ນນາອີກຕາມເຄີຍ. ໂອ້ ມັນເຂົາເຈົ້າເປີດ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນພະຫັດ. ຕອນນີ້ເຮົາຢູ່ແຖວເຂດສະພັງໝໍ້ ຕໍ່ກັບສະພານທອງເນາະ ເຂດນີ້ ສະພານທອງໂພນທັນ. ນີ້ກະເປັນວັດສະພັງໝໍ້ເນາະ ບາງທີ ເພາະໃນເຂດນີ້ກະການກໍ່ສ້າງຕຶກອາພາດເມັນຫຼາຍ. ມື້ນີ້ກະຊິພາທຸກຄົນໄປເບິ່ງຮ້ານໂນແບຣນເນາະ ໄປເບິ່ງເປັນແບບຫ້າງນ້ອຍໆ ແບບຍ່ອມໆ ຫັ້ນນະທຸກຄົນ ແບບຊຸບເປີມາເກັດ ເປັນສິນຄ້າເກົາຫຼີ ເປັນແບຣນເກົາຫຼີເນາະ ທີ່ກຳລັງຈະເປີດໃໝ່ອີກສາຂາໜຶ່ງແຖວສະພານທອງ. ນີ້ກະເປັນເຂດໂພນທັນ ໂພນທັນສະພານທອງນີ້ນະທຸກຄົນ. ທາງໜ້າເຮົາກະເປັນອ່າງນ້ຳໂພນທັນ. ແລ້ວເຮົາກະຊິລ້ຽວຂວາເຂົ້າໄປທາງຖະໜົນມິດຕະພາບລາວໄທ ໄປເບິ່ງຫ້າງຊຸບເປີມາເກັດຂອງໂນແບຣນເນາະ ທີ່ກຳລັງເປີດໃໝ່. ຖືວ່າມື້ນີ້ເປັນມື້ເປີດ ເປັນຄັ້ງແລກ ມື້ເປີດສາຂາສະພານທອງ ຖືວ່າເປັນສາຂາໃຫຍ່ເລີຍທຸກຄົນ. ແລະອີກບໍ່ດົນເນາະ ຫ້າງເມກາ ເມກາມາດ ເມກາປະຕູໄຊເນາະ ກະຊິເປີດ ເພື່ອເປັນອີກຫ້າງໃຫຍ່ຂອງແບຣນກອກກອກ ທີ່ເປັນແບຣນສັນຊາດເກົາຫຼີ. ນີ້ທຸກຄົນ ທາງຊ້າຍມືຂອງເຮົາເນາະ ເປັນຮ້ານໂນແບຣນ ທີ່ເຂົາເຈົ້າເປີດມື້ນີ້. ດຽວເຂົ້າໄປເບິ່ງກັນ. ສາມາດນຳມາແລກເປັນນ້ຳຢາບ້ວນປາກໄດ້ເນາະ ຢູ່ທີ່ຝັ່ງຊ້າຍຂອງເຄົາເຕີເລີຍ. ນີ້ທຸກຄົນ ບັນຍາກາດທາງໜ້າ ນີ້ທຸກຄົນ ບັນຍາກາດທາງໜ້າ ຄົນກະບໍ່ຫຼາຍປານໃດເນາະ. ອາດຈະແມ່ນຕອນແລງຄົນຊິຫຼາຍ ອາດຈະແມ່ນຕອນແລງພຸ້ນລະເນາະ ຄົນຊິຫຼາຍ. ມີແຕ່ຮ້ານໃຫຍ່ໆ ທາງໜ້າເຮົາກະເປັນເຈມາດຂອງກອກກອກ. ມື້ນີ້ເຮົາກະມາກັບແອນນາອີກຕາມເຄີຍ. ອໍ ມັນເຂົາເຈົ້າເປີດ. ເຮົາມາເບິ່ງກັນທຸກຄົນ ຊິມີສິນຄ້າລາວ ສິນຄ້າໄທບໍ່. ນີ້ມັນເປັນແບຣນຂອງເກົາຫຼີເນາະ ສ່ວນໃຫຍ່ກະສິນຄ້າມັນຈະເນັ້ນໄປທາງຂອງແບຣນເກົາຫຼີຫຼາຍກວ່າເນາະ. ກະສິນຄ້າໄທກະຫຼາຍຢູ່ ພວກຂະໜົມມາຈາກຝັ່ງໄທ. ປະເພດຂະໜົມນົມເນີຍ ປະເພດຂອງລາວກໍຊິມີເບຍເນາະ ທີ່ບໍ່ຂາດທຸກຊຸບເປີມາເກັດ ທຸກຮ້ານມິນິມາດ ມີນ້ຳຂອງຫົວເສືອ. ມາເບິ່ງ 44 ເຫຼືອ 40 ພັນ ມັນເປັນຂອງເກົາຫຼີເດີ້. ກາເຟ ກາເຟໂຕນີ້ເປັນແບຣນລາວ ດາວຄອຟຟີ ໂອວັນຕິນຂອງໄທ. ສິນຄ້າໄທກັບເກົາຫຼີເປັນສ່ວນໃຫຍ່. ມີເພງເກົາຫຼີເຂົາ ຢ້ານຕິດລິຂະສິດຢູ່. ເນາະ ໃນຮ້ານກໍຊິມີເບິດ ປາດອກ ປາແດກ ນ້ຳປາ ລາຄາກໍ ໂອ້ ໂຕນີ້ 22 ພັນ ມີວິໂກວິດາ ນ້ຳປາ 15 ແມັກກີ້ 16 ກະລາຄາປະມານຮ້ານທົ່ວໄປ. ໂຕນີ້ເປັນປະເພດອາຫານຫຍັງວະ? ປະເພດເຂົ້າ ໂອ້ ເປັນຊາລາເປົາ ໂອ້ ຊາລາເປົາແບບຂອງເກົາຫຼີເນາະ. ຢູ່ໂຊນນີ້ກໍມີເຄົາເຕີໄລ່ເງິນ ແລ້ວກໍມີນ້ຳນຳ. ຄົນເກົາຫຼີກໍມາຊັອບຫຼາຍ. ເນາະ ໃນຮ້ານກໍຊິມີເບິດ ປາດອກ ປາແດກ ນ້ຳປາ ລາຄາກໍ ໂອ້ ໂຕນີ້ 22 ພັນ ມີວິໂກວິດາ ໂອ້ ແຟັບ ຜົງຊັກຟອກ ນ້ຳຢາລ້າງຫ້ອງນ້ຳ ມຽງ ນຳເຂົ້າ. ມີພັດລົມ ມີໄຟ. ເອົາຫຍັງອີກ? ຮະ? ເອົາຫຍັງອີກ? ເອົາຂະໜົມຈິ້ວ. ຄິດວ່າມັນເຮັດເປັນຫ້າງເລີຍ ບໍ່ແມ່ນເນາະ ເພາະວ່າເບິ່ງຕຶກມັນເປັນຕຶກໃຫຍ່ສາມຊັ້ນ ແຕ່ວ່າບໍ່ຮູ້ວ່າເຂົາເຮັດຫຍັງເທິງໆ ເທິງໆ ໜ້າຈະເປັນ ເຮັດເປັນສາງເກັບເຄື່ອງຕິ ໜ້າຈະເປັນສາງເກັບເຄື່ອງ. ແປວ່າຫຍັງ? ບໍ່ຮູ້. ພາສາເກົາຫຼີບໍ່ຮູ້. ໂອ້ ຕົວນີ້ອາຫານເປັນອັນ ເປັນຂອງເກົາຫຼີ. ປູອັດ ໂອ້ ແຊລມອນ ແຊລມອນເທົ່າໃດວະ? ຕົວນີ້ ຕອນຕົວນີ້ 300-400 ບາດ. ໄປ ໄປ ກິນກ່ອນທີ່ວ່າເຮົາຈະອອກກຳລັງກາຍ ມັນຈະເຮັດໃຫ້ ເຮົາ ຂາວໄດ້ດີຂຶ້ນ ແລະ ຖ້າຫາກວ່າລູກຄ້າທ່ານໃດຊື້ຄົບມູນຄ່າ 600,000 ກີບ ເຮົາຈະແຖມນ້ຳຢາບ້ວນປາກ ແລະ ພົກພາໃຫ້ໜ່ວຍໜຶ່ງຄ່ະ. ໃຜທີ່ວ່າຊື້ໃກ້ຈະຮອດແລ້ວ ຢິບເພີ່ມເນາະລູກຄ້າເນາະ ໄປ ຢິບມາເພີ່ມໃຫ້ຮອດມູນຄ່າທີ່ວ່າລູກຄ້າຢາກຈະໄດ້. ຄົນມາຫຼາຍ ຄົນມາເລີ່ມຫຼາຍແລ້ວ ຕອນນີ້ 12 ໂມງ. ທຸກຄົນ ສຳລັບໃນຄລິບນີ້ ເດີ ເຊັກເບິ່ງເງິນທອນໃຫ້ແດ່ ເງິນທອນມີບໍ່? ບໍ່ມີ ບໍ່ມີ ນີ້ເງິນນ້ອຍ ບໍ່ບອກໃຫ້. ທຸກຄົນ ກໍປະມານນີ້ເນາະ ຖືວ່າກອກໆກໍເປີດສາຂາໄປເລື້ອຍໆເລີຍທຸກຄົນ. ຂະໜາດວ່າມີເຈມາກເນາະ ທາງໜ້ານີ້ກໍເປັນສາຂາຂອງເຂົາເຈົ້າເອງເນາະ ເຂົາເຈົ້າກໍເປີດຕື່ມອີກຂ້າງນີ້ ແຕ່ກໍຖືວ່າມາສ້າງງານໃຫ້ກັບຄົນລາວໄດ້ຫຼາຍ ສຳລັບກອກໆນີ້ເນາະ ບໍລິສັດກອກໆນີ້. ຖືວ່າມາສ້າງງານຫຼາຍໆຢ່າງ ປະເພດແທັກຊີ ແລ້ວກະພະນັກງານຂາຍຕ່າງໆ ຖືວ່າຄົບເລີຍ. ກໍຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.